ຫ້າອົງປະກອບສຳລັບຄົນທີ່ຢາກຈະມີສຸຂະພາບດີ. ແນ່ນອນ ການດູແລສຸຂະພາບເປັນສິ່ງທີ່ພວກເຮົາບໍ່ຄວນເບິ່ງຂ້າມເນາະ. ສະນັ້ນ ຖ້າຜູ້ໃດຢາກມີສຸຂະພາບດີ ໃຫ້ປະຕິບັດຫ້າຂໍ້ນີ້ ແລ້ວຈະມີສຸຂະພາບດີ ບໍ່ເຈັບບໍ່ປ່ວຍງ່າຍເນາະ. ອັນທີໜຶ່ງ ຄືຕ້ອງອອກກຳລັງກາຍໃຫ້ສະໝ່ຳສະເໝີເປັນປະຈຳເນາະ, ຢ່າງໜ້ອຍຄືມື້ລະ 20 ນາທີ ຫາ 30 ນາທີຕໍ່ມື້ເນາະ ຫຼືຫຼາຍກວ່ານີ້ກໍຍິ່ງເປັນການດີ. ອັນທີສອງ ຄືຕ້ອງກິນອາຫານທີ່ມີປະໂຫຍດ, ກິນອາຫານໃຫ້ຄົບຫ້າໝວດໝູ່ເນາະ. ອັນທີສາມ ຄືຕ້ອງດື່ມນ້ຳໃຫ້ຢູ່ໃນປະລິມານທີ່ພຽງພໍ 2 ລິດ ຫາ 3 ລິດຕໍ່ມື້, ອີງຕາມຄວາມເໝາະສົມກັບຮ່າງກາຍຂອງເຮົາເນາະ. ອັນທີສີ່ເນາະ ຄວນນອນຫຼັບພັກຜ່ອນໃຫ້ເປັນເວລາ ຫຼືໃຫ້ເຕັມເວລາ 6 ຫາ 8 ຊົ່ວໂມງຕໍ່ມື້ເນາະ. ອັນທີຫ້າ ອັນສຸດທ້າຍຄື ຢ່າລືມຢູ່ກັບຕົວເອງ, ຢຸດເສບຂ່າວລົບ, ຢຸດເສບສິ່ງທີ່ມັນເປັນເລື່ອງຂອງຄົນອື່ນເນາະ, ຢູ່ກັບຕົວເອງ, ຟັງສຽງໃນໃຈຕົວເອງເນາະ. ສະນັ້ນ ການມີສຸຂະພາບດີຄືເປັນຊັບສິນທີ່ມີຄ່າທີ່ສຸດເນາະ. ຢ່າລືມເອົາໃຈໃສ່ດູແລສຸຂະພາບຕົວເອງໃນທຸກໆມື້ເນາະ. ຫວັງວ່າຄລິບນີ້ຈະເປັນປະໂຫຍດ ແລະ ເປັນແຮງບັນດານໃຈໃຫ້ກັບເພື່ອນໆ ຫຼືວ່າພໍ່ໆແມ່ໆ ໃນການເບິ່ງແຍງຕົວເອງໃນທຸກໆມື້ໃຫ້ດີຂຶ້ນ. ຢ່າລືມຕິດຕາມຄວາມຮູ້ກ່ຽວກັບສຸຂະພາບແບບນີ້ໄປຕະຫຼອດ. ສະບາຍດີ.